ຮາກຖານພັກ ພະແນກສາທາລະນະສຸກແຂວງຈຳປາສັກ ເຊື່ອມຊຶມບັນດາມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ. ຕອນເຊົ້າວັນທີ 21 ສິງຫາ 2026 ທີ່ຫ້ອງປະຊຸມພະແນກສາທາລະນະສຸກແຂວງ, ຮາກຖານພັກ ພະແນກສາທາລະນະສຸກແຂວງຈຳປາສັກ ໄດ້ຈັດກອງປະຊຸມເຊື່ອມຊຶມ ແລະ ເຜີຍແຜ່ບັນດາເອກະສານສຳຄັນຂອງພັກສະໄໝທີ 12 ໂດຍມຸ່ງເນັ້ນຍົກລະດັບຄວາມຮັບຮູ້, ສ້າງຄວາມປອດໃສຂາວສະອາດໃຫ້ແກ່ສະມາຊິກພັກ ແລະ ເພີ່ມທະວີຄວາມເຂັ້ມແຂງໃຫ້ແກ່ການຈັດຕັ້ງຮາກຖານ ເພື່ອຮັບປະກັນການປະຕິບັດໜ້າທີ່ການເມືອງໃນໄລຍະໃໝ່. ກອງປະຊຸມດັ່ງກ່າວຈັດຂຶ້ນພາຍໃຕ້ການເປັນປະທານຂອງສະຫາຍ ປະດິດ ວັນນາລັດສະໝີ ຄະນະປະຈຳພັກແຂວງ, ຫົວໜ້າຄະນະໂຄສະນາອົບຮົມແຂວງຈຳປາສັກ, ໂດຍມີສະຫາຍ ດຣ. ຈັນສະໝອນ ທະນະບົວສີ ຮອງເລຂາຄະນະພັກຮາກຖານ, ຮອງຫົວໜ້າພະແນກສາທາລະນະສຸກແຂວງ, ສະຫາຍ ດຣ. ນາງ ສັງວານ ແສນສຸກ ປະທານກວດກາຄະນະພັກຮາກຖານ, ຮອງຫົວໜ້າພະແນກສາທາລະນະສຸກແຂວງ, ພ້ອມດ້ວຍຄະນະພັກຮາກຖານ, ເລຂາ, ຮອງເລຂາຈາກ 10 ໜ່ວຍພັກຂຶ້ນກັບ ແລະ ສະມາຊິກພັກທົ່ວພະແນກເຂົ້າຮ່ວມຢ່າງພ້ອມພຽງ. ໃນກອງປະຊຸມ, ຜູ້ເຂົ້າຮ່ວມໄດ້ຮັບຟັງການເຜີຍແຜ່ເອກະສານຍຸດທະສາດ ແລະ ບົດບາດການນຳພາຂອງພັກ ຈາກປະທານກອງປະຊຸມ, ເຊິ່ງປະກອບມີເນື້ອໃນສຳຄັນຄື ກົດລະບຽບຂອງພັກສະໄໝທີ 12, ເອກະສານເສີມຂະຫຍາຍມູນເຊື້ອ ແລະ ຍົກສູງບົດບາດການນຳພາຂອງພັກ, ແນວທາງການຫັນປ່ຽນວຽກງານພະນັກງານໃນເງື່ອນໄຂປັດຈຸບັນ. ພ້ອມດຽວກັນນີ້, ສະຫາຍ ສົມພອນ ວິໄລສົມ ຄະນະພັກຮາກຖານ, ຫົວໜ້າຂະແໜງອົບຮົມ ຄະນະໂຄສະນາອົບຮົມແຂວງ ຍັງໄດ້ຂຶ້ນເຜີຍແຜ່ເອກະສານສະກັດກັ້ນ ແລະ ແກ້ໄຂປາກົດການຫຍໍ້ທໍ້ພາຍໃນພັກ ແລະ ເອກະສານຝຶກຝົນຫຼໍ່ຫຼອມຄຸນທາດການເມືອງ ແລະ ຄຸນສົມບັດສິນທຳປະຕິວັດ ໃຫ້ແກ່ສະມາຊິກພັກທຸກສະຫາຍມີຄວາມຮັບຮູ້ເຂົ້າໃຈຕໍ່ບັນດາເນື້ອໃນມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກຢ່າງເລິກເຊິ່ງ, ເຮັດໃຫ້ສະມາຊິກພັກມີຄວາມປອດໃສຂາວສະອາດ ແລະ ການຈັດຕັ້ງຂອງພັກມີຄວາມເຂັ້ມແຂງໜັກແໜ້ນ ເພື່ອສືບຕໍ່ເຮັດໜ້າທີ່ການເມືອງຂອງພັກ, ສ້າງຄວາມເຊື່ອໝັ້ນ ແລະ ຍົກສູງປະສິດທິພາບໃນການບໍລິການປະຊາຊົນໃຫ້ມີຄວາມເຂັ້ມແຂງຍິ່ງຂຶ້ນ.